ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ບ່າວໄຊໄດ້ມາໄຖນາຫົດວັນແລກຂອງປີພີ່ນ້ອງເນາະ, ມາກັບຍາດບ່າວໄຊເນາະ, ປ່ຽນກັນໄຖພີ່ນ້ອງ. ໂອ້ ໄຖຜູ້ດຽວບໍ່ໄດ້ ເມື່ອຍ. ບ່າວໄຊໃນຮອບ 10 ປີພີ່ນ້ອງ ບ່າວໄຊຊິໄດ້ໄຖນາເນາະ. ບ່າວໄຊກໍບໍ່ເຄີຍເຮັດນາມາຫຼາຍປີແລ້ວພີ່ນ້ອງ, ແຕ່ວ່າຖາມວ່າເຄີຍບໍ່ ກໍເຄີຍຢູ່ ແຕ່ສະໄໝໄວລຸ້ນ ແຕ່ອາຍຸ 16 17 18 ປະມານນີ້ ປະມານນີ້. ຕອນນີ້ອາຍຸຊິ 30-40 ແລ້ວ ບ່າວໄຊບໍ່ໄດ້ຈັບມາດົນແລ້ວ. ນີ້ຄືປີແລກຂອງບ່າວໄຊໃນຮອບ 10 ປີເນາະ ທີ່ໄດ້ຈັບລົດອີແຕນໄຖນາ ໂຄໂບຕ້າ RT ຂອງປະເທດໄທພີ່ນ້ອງເນາະ. ນີ້ຄືຊີວິດຂອງຄົນລາວ ກໍຊິປະມານນີ້ເນາະ, ກ່ອນດຳນາ ກໍຊິໄຖນາຫົດກ່ອນດຳພີ່ນ້ອງເນາະ. ນີ້ ຕອນນີ້ກ້າກຳລັງປະມານໄດ້ຂໍ້ມືໜຶ່ງພີ່ນ້ອງເນາະ, ກໍຕຽມການພີ່ນ້ອງເນາະ. ນີ້ຄືໄຖນາຫົດກ່ອນດຳເນາະ. ນີ້ແຫຼະຊີວິດຂອງບ້ານບ່າວໄຊກໍຊິປະມານນີ້ ຫຼາຍໆຄົນເນາະ, ແບບຫຼາຍໆ ທຸກໝູ່ບ້ານກໍຊິເປັນແບບນີ້ແຫຼະພີ່ນ້ອງ ຢູ່ທາງລາວເນາະ. ເພິ່ນກໍຊິໃຊ້ອີແຕນນີ້ແຫຼະ. ຖ້າຜູ້ໃດມີລົດສີສົ້ມ ຫຼືວ່າແທັກເຕີ ຫຼືລົດດຸດຈັ່ງຊີ້ ເພິ່ນກໍເອົາແບບນັ້ນພີ່ນ້ອງເນາະ. ແຕ່ບ່າວໄຊບໍ່ມີເນາະ, ບ່າວໄຊກໍເລີຍໃຊ້ອີແຕນ ໂຄໂບຕ້າ RT ຂອງບ່າວໄຊນີ້ແຫຼະ. ໃຊ້ມາປະມານ 10 ກວ່າປີແລ້ວພີ່ນ້ອງ, ບໍ່ເຄີຍສ້ອມພີ່ນ້ອງເນາະ. ຂະໜາດປີ້ນຕຳໄມ້ຕຳຕອກນີ້ບໍ່ເຄີຍສ້ອມໃດ໋ ລົດບ່າວໄຊນີ້ບໍ່ເຄີຍສ້ອມພີ່ນ້ອງ. ນີ້ຄືໂຄໂບຕ້າ RT ລຸ້ນເກົ່າພີ່ນ້ອງນີ້ນະ, ເປັນ 10 ກວ່າປີແລ້ວພີ່ນ້ອງເນາະ. ນີ້ໃຫ້ເບິ່ງເອົາເລີຍນີ້ ສະຫຍາມແທັກເຕີບໍ ປະມານນີ້ແຫຼະ. ໃຊ້ສາມເກຍ ສີ່ເກຍພີ່ນ້ອງເນາະ. ເມື່ອກ່ອນບ່າວໄຊກໍໃຊ້ສອງສາມເກຍ ນີ້ໃຊ້ສີ່ເກຍພີ່ນ້ອງ. ນີ້ລະມາກັບຍາດຂອງບ່າວໄຊເນາະ. ນີ້ແຫຼະຊີວິດຂອງຄົນລາວພີ່ນ້ອງ, ເຮັດໄຮ່ເຮັດນາ. ໂອ້ຍ ເມື່ອຍພີ່ນ້ອງເນາະ, ເມື່ອຍເດ້. ບ່າວໄຊມາຈັບລົດມື້ແລກຄືມື້ເຊົ້ານີ້ ໂອ້ໂຫ ໄຖໄດ້ນາ ໄຮ່ນາໄດ້ສີ່ໄຮ່ພີ່ນ້ອງ. ໂອ້ຍ ລົມເກືອບຈັບພີ່ນ້ອງ, ເມື່ອຍ. ຄິດວ່າມັນຊິງ່າຍຄືຄິດພີ່ນ້ອງ. ໂອ້ຍ ພໍມາຈັບໄປແລ້ວ ຢ່າງເໜື່ອຍເລີຍພີ່ນ້ອງເນາະ. ສະເພາະເຂົາເຈົ້າຜູ້ເຖົ້າຜູ້ໂອວ່າ ໂອ້ຍ ມາເຮັດເບິ່ງແດ່ ເຮັດໄຮ່ເຮັດນາໃຫ້ພໍ່ກິນແດ່ ເຂົາເຈົ້າວ່າ. ແມ່ນຄວາມເຂົາເຈົ້າວ່າພີ່ນ້ອງ, ເມື່ອຍ. ນີ້ແຫຼະຊີວິດຂອງຄົນລາວເນາະ. ຄັນຊິເອົາລົດໃຫຍ່ມາດຸດກໍບໍ່ມີເງິນຈ້າງພີ່ນ້ອງເນາະ. ນີ້ແພງເດ້ ຢູ່ບ້ານບ່າວໄຊນີ້ແພງມາກໆເລີຍເນາະ ທີ່ວ່າເອົາລົດໃຫຍ່ມາກຣີດມາຫຍັງນີ້ ລົດແທັກເຕີຈັ່ງຊີ້ນະ ແພງພີ່ນ້ອງເນາະ. ດຽວນີ້ນ້ຳມັນແຮງແພງພີ່ນ້ອງ ທາງບ້ານບ່າວໄຊເນາະ, ຕົກລິດລະ 40 ກວ່າບາດ 45 ບາດຈັ່ງຊີ້ນະ. ປາດໂທ້ ຄວາມໃຊ້ຈ່າຍຫຼາຍແຮງອີ່ຫຼີເນາະ. ຕອນນີ້ປະມານ 3 ໂມງ 40 ນາທີພີ່ນ້ອງເນາະ. ຕອນນີ້ກໍໄຖນາຫົດຮອບແລງພີ່ນ້ອງ, ຮອບເຊົ້ານີ້ໄດ້ສີ່ຫ້າໄຮ່ໜຶ່ງເອງພີ່ນ້ອງເນາະ. ເພາະວ່າມັນແດດ, ບ່າວໄຊກະໄຖມື້ແລກກໍເມື່ອຍຂະໜາດເນາະ. ນີ້ແຫຼະ ສຳພໍເພິ່ນວ່າ ເອີ ລູກເອີຍ ເຮັດນາໃຫ້ພໍ່ກິນແດ່. ລູກກໍ ໂອ້ຍ ເຮັດໂລດ ຊ່ຳນີ້ບໍ່ຍາກ ເພິ່ນຊິເອົາເງິນຈ້າງ. ໂອ້ ພໍມາເຮັດກັບຕົວເອງລະພີ່ນ້ອງເອີຍ ຈະແມ່ນມັນເມື່ອຍ ເມື່ອຍເດ້. ນີ້ແຫຼະ ມາກັບນ້ອງຊາຍສອງຄົນພີ່ນ້ອງເນາະ. ໃຫ້ເບິ່ງເອົາບັນຍາກາດນີ້ເນາະ, ທົ່ງໄຮ່ທົ່ງນາຕອນຍາມຄ່ຳໆເນາະ. ອັນນັ້ນ ຕົງນັ້ນກໍຄືຕະກ້າ ຕຽມໄວ້ດຳເນາະພີ່ນ້ອງເນາະ. ຕອນນີ້ກຳລັງຊິຖ້ວມຫຼັງນົກເຂົາແລ້ວພີ່ນ້ອງເນາະ, ບາງໄຮ່ເນາະ. ນີ້ແຫຼະຊີວິດຂອງບ້ານບ່າວໄຊເນາະ. ເບິ່ງແດ່ ຜູ້ບໍ່ໄດ້ເລື່ອງງ່າຍພີ່ນ້ອງເນາະນີ້. ໂອ້ ແດດແຮງເດ້ຕອນນີ້ ແດດ ແດດ ບໍ່ແມ່ນບໍ່ແດດເດ້ ແດດຄັກ. ຄັນບໍ່ເຮັດແບບນີ້ກໍວ່າຊິໄຖດຳເລີຍກໍບໍ່ໄດ້ພີ່ນ້ອງເນາະ, ມັນຕ້ອງບົ່ມ. ນີ້ຕ້ອງເອົາ ຕ້ອງໄຖນາ ຕ້ອງບົ່ມດິນກ່ອນພີ່ນ້ອງ ໃຫ້ມັນເນົ່າ ບໍ່ໃຫ້ຫຍ້າຕາຍກ່ອນເນາະ. ດຽວອາທິດສອງອາທິດ ຫຼືວ່າກ້າຍາວກໍຕ້ອງມາໄຖໃໝ່ອີກຮອບໜຶ່ງເນາະ ກ່ອນດຳກໍພີ່ນ້ອງເນາະ. ເຮັດໃຫ້ດິນແບບເປື່ອຍບໍ ເຮັດໃຫ້ດິນເນົ່າບໍ ບ່າວໄຊກໍບໍ່ຮູ້ເນາະ. ພໍ່ແມ່ເຄີຍເຮັດແບບນີ້ກໍເລີຍເຮັດຕາມເນາະ, ເພິ່ນບອກມາກໍໄຖນາຫົດກໍໄຖ ກໍຊິປະມານນີ້ແຫຼະເນາະ. ບາງທີຄັນບໍ່ໄຖກໍຊິມີຫຍ້າມີຫຍັງຂຶ້ນຈັ່ງຊີ້ເນາະ, ເວລາຊິໄປດຳກໍມັນຊິແຂງພີ່ນ້ອງເນາະ, ເພາະວ່າດິນບໍ່ບົ່ມບໍ່ໄດ້ເດ້. ພໍຄືຈັ່ງຊີ້ ເຮົາໄຖຂຶ້ນມາບົ່ມຈັ່ງຊີ້ເນາະ, ພໍເຮົາໄຖຕອນທີ່ເຮົາຊິດຳ ມັນຊິອ່ອນກວ່າບໍ່ໄຖເນາະ. ທີ່ບ່າວໄຊໄດ້ສຶກສາມາ ຖາມເຂົາເຈົ້າວ່າ ທີ່ຜູ້ເຈົ້າເຮັດກ່ອນເນາະ. ນີ້ແຫຼະ ບໍ່ແມ່ນວ່າຊິໄດ້ງ່າຍໆໃດ໋ ໄຖນານີ້ ໂອ້ ລອບໜຶ່ງ ລອບໜຶ່ງນີ້ ຄືຈັ່ງຊີ້ແຫຼະ ບ່າວໄຊຢູ່ກັບນ້ອງບ່າວໄຊນີ້ເນາະ ນີ້ຄືນີ້ ເພື່ອຈະໄດ້ລອບໜຶ່ງນີ້ ກໍຍັງດີແຕ່ວ່າໃຊ້ຂອງໄທພີ່ນ້ອງເນາະ ໂຄໂບຕ້າອາທີລຸ້ນນີ້ທົນແຮງອີ່ຫຼີເດ້ 10 ກວ່າປີແລ້ວບໍ່ເຄີຍສ້ອມ ຕົກປີ້ນກໍຫຼາຍເທື່ອແລ້ວພີ່ນ້ອງເອີຍ ຄົນນີ້ແຫຼະເຮັດປີ້ນນະ ຕົກຂົວກໍຕົກເທື່ອໜຶ່ງແຫຼະພີ່ນ້ອງ ກະຍັງທົນພີ່ນ້ອງ ບໍ່ເຄີຍໄດ້ສ້ອມເນາະ ນີ້ຄືໂຄໂບຕ້າອາທີຈາກປະເທດໄທພີ່ນ້ອງເນາະ ນີ້ຂອງແທ້ ຂອງແທ້ແນ່ນອນ ຖ້າສິນຄ້າມາຈາກໄທນີ້ ໂອ້ ໃຜກໍໝັ້ນໃຈເນາະ ຖ້າມາຈາກຈີນນີ້ມີການສ່ຽງພີ່ນ້ອງເອີຍ ໃໝ່ສ່ຳໃດກໍສ່ຽງ ເພາະວ່າເຄື່ອງຂ້າງໃນມັນບໍ່ແນ່ນອນຄືຂອງປະເທດໄທ. ຕອນນັ້ນບ່າວໄຊຊື້ ໂອ້ຍ ຫຼາຍໝື່ນເຕີບເດ້ ຕອນນັ້ນ ເທິງຫາງເທິງຫຍັງກໍຊິ 70,000 ບາດພຸ້ນເດ້ ບໍ່ແມ່ນທຳມະດາເດ້ ລົດໄຖນານີ້ ແຕ່ມັນຄຸ້ມເນາະພີ່ນ້ອງເນາະ ຄຸ້ມເດ້ ໃຊ້ເປັນສິບໆປີເລີຍ ຍັງສຽງຍັງຕອກໆໆ ໂອ້ໂຫ ບໍ່ເຄີຍປ່ຽນ ປ່ຽນແຕ່ນ້ຳມັນພີ່ນ້ອງເນາະ ປີໜຶ່ງປ່ຽນເທື່ອໜຶ່ງ ບໍ່ໄດ້ປ່ຽນທຸກເດືອນໃດ໋ ປ່ຽນເທື່ອໜຶ່ງປີໜຶ່ງເທົ່ານັ້ນແຫຼະ. ນ້ຳມັນກໍປະຢັດເດ້ພີ່ນ້ອງ ບໍ່ແມ່ນປະຢັດເດ້ ລຸ້ນນີ້ປະຢັດແຮງ. ນີ້ເບິ່ງເອົານີ້ ສະຫຼັບປັບປ່ຽນກັນເນາະ ຜູ້ລະໄຮ່ສອງໄຮ່ກໍປ່ຽນກັນ ມັນແດດມັນເມື່ອຍເດ້ ແປວ່າລົດນີ້ມັນບໍ່ໄດ້ນິ່ງເດ້ ລົດໄຖນານີ້ ເພາະວ່າມັນກໍໄປແບບເລື້ອຍໆ ພີ່ນ້ອງເນາະ. ນີ້ເບິ່ງເອົານີ້ ບໍ່ແມ່ນຊິວ່າເລື່ອງງ່າຍເນາະ. ພີ່ນ້ອງ ຈົບຄລິບໄວ້ພຽງສ່ຳນີ້ເນາະກ່ອນ ດຽວບ່າວໄຊກໍຊິປ່ຽນເພິ່ນແຫຼະເນາະ ເພິ່ນກໍໃຫ້ມາປ່ຽນແຫຼະພີ່ນ້ອງເນາະ. ພີ່ນ້ອງ ຈົບຄລິບໄວ້ພຽງສ່ຳນີ້ແຫຼະ ສະຫວັດດີຄັບ. ໂອ້ ບໍ່ໄຫວ ຕາກແດດຫຼາຍ ບ່າວໄຊຢູ່ຮົ່ມໃນນີ້ຕອນນີ້ພີ່ນ້ອງເນາະ. ເບິ່ງເອົາ ລຳບາກພີ່ນ້ອງ ເຮັດນານີ້ ຄວາມໃຊ້ຈ່າຍກໍສູງ ຝຸ່ຍກໍແພງພີ່ນ້ອງເອີຍ. ຢູ່ລາວນີ້ຝຸ່ຍກາວຫົວງົວຄັນໄຖນີ້ແພງແຮງອີ່ຫຼີພີ່ນ້ອງ ສອບຕົກເກືອບ 1,500 1,600 ເລີຍພີ່ນ້ອງ ສອບຕໍ່ສອບໜຶ່ງເນາະ. ນີ້ກາວຫົວງົວຄັນໄຖພີ່ນ້ອງເນາະ ຝຸ່ຍຈາກປະເທດໄທພຸ້ນແຫຼະພີ່ນ້ອງເນາະ. ໃຊ້ຂອງໄທຄືວ່າມີຄຸນນະພາບພີ່ນ້ອງເນາະ ຖືວ່າໂອເຄເດ້. ກາວຫົວງົວຄັນໄຖນີ້ຖືວ່າ 16 ຫຍັງ 20 ບໍ ປະມານນີ້ແຫຼະ. ໂອ້ ແຕ່ວ່າມັນແພງພີ່ນ້ອງ ແພງແຮງອີ່ຫຼີ ມາແຕ່ລາວນີ້ແພງ ສອບລະ 1,500 1,600 ໂອ້ຍ ສອງສອບກໍ 3,000 ບາດແຫຼະ. ນີ້ແຫຼະ ໄປເລື້ອຍໆ ເລື້ອຍໆ ນີ້ພີ່ນ້ອງ ບໍ່ຄ່ອຍໄດ້ເລັ່ງປານໃດເນາະ ແບບລໍກ້າເພື່ອຊິໃຫຍ່ແດ່ ກໍປະມານສອງສາມທິດພຸ້ນແຫຼະພີ່ນ້ອງ ປະມານສອງທິດສາມທິດພຸ້ນແຫຼະ ຈະໄດ້ດຳແນ່ນອນເນາະ. ນາບາງນາເຂົາເຈົ້າກໍໄຖລຽບຮ້ອຍເບິດແລ້ວພີ່ນ້ອງເນາະ. ກະໂອເຄຢູ່ເດ້ພີ່ນ້ອງເນາະ ເຮົາມາສຳຜັດແບບປີແລກໆ ກະ ໂອ້ ຄວາມເໜື່ອຍມັນກະມີ ແຕ່ວ່າໄດ້ ຄືທີ່ເຫັນນີ້ ລາງເທື່ອກະມ່ວນຢູ່ເດ້ ຄິດເຖິງພາບເກົ່າໆ ແຕ່ຄາວກີ້ເນາະ ໄປສູ່ແຕ່ເມືອງກຸງຫຼາຍ ພີ່ນ້ອງ ກະບໍ່ເຫັນຄວາມທຳມະຊາດແບບນີ້ ກະຄືຈັ່ງຊີ້ແຫຼະ ທຳມະຊາດເດ້ພີ່ນ້ອງເນາະ. ການໄຖນານີ້ ບາງປະເທດເພິ່ນກະບໍ່ມີແລ້ວເດ້ແບບນີ້ເນາະ ບາງປະເທດເພິ່ນຈະເລີນແລ້ວນີ້ ແຕ່ບ້ານບ່າວໄຊຍັງບໍ່ຈະເລີນ ກະໃຊ້ວິທີແບບນີ້ພີ່ນ້ອງເນາະ. ຖ້າບ່າວໄຊມີເງິນ ບ່າວໄຊຢາກຊື້ລົດໃຫຍ່ ຟອດພຸ້ນແຫຼະພີ່ນ້ອງເນາະ ຟອດ ລົດສີສົ້ມນະ ມາດຸດເລີຍພີ່ນ້ອງເນາະ ແບບເຈັດຜ່ານ ປ້າ ບໍ່ເກີນສອງລອບພີ່ນ້ອງ ສາມລອບແລ້ວ ໄຮ່ຕໍ່ໄຮ່ເນາະ. ຄັນບ່າວໄຊມີເງິນ ບ່າວໄຊຢາກຊື້ແບບນັ້ນເນາະ ດຽວບ່າວໄຊຊິເກັບເງິນຊື້ ໃຫ້ພີ່ນ້ອງມາເບິ່ງຊ່ອງບ່າວໄຊຫຼາຍໆ ດຽວບ່າວໄຊຊິເກັບເງິນຊື້ເນາະ. ຢູ່ລາວກໍແພງອີກເດ້ ລົດອັນນັ້ນກໍໄດ້ເປັນລ້ານບາດ ຄັນໂຕນ້ອຍແດ່ກໍເຈັດແປດແສນ ປ້າ ບໍ່ມີເງິນເລ້ງຊັ້ນເນາະ.